ເມືອງຄຳ ແຂວງຊຽງຂວາງ ທີ່ວ່າໄດ້ມີການຈັດພິທີປາຖະກະຖາໂຄສະນາວັນສ້າງຕັ້ງແນວລາວສ້າງຊາດ, ວັນຍຶດອຳນາດທົ່ວປະເທດ ແລະ ວັນລັດຖະທຳມະນູນແຫ່ງຊາດ. ເມື່ອບໍ່ດົນທີ່ຜ່ານມາ, ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປາຖະກະຖາໂຄສະນາວັນສຳຄັນຂອງພັກຂອງຊາດ, ເຊິ່ງຈັດຂຶ້ນທີ່ສະໂມສອນປົກຄອງເມືອງຢ່າງເປັນທາງການ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ພະນັກງານ, ທະຫານ, ຕຳຫຼວດ, ລັດວິສາຫະກິດ, ຕະຫຼອດຮອດປະທານ, ຮອງປະທານຕາແສງເຂົ້າຮ່ວມ. ໃນໂອກາດດັ່ງກ່າວ, ບັນດາທ່ານຄະນະປະຈຳພັກເມືອງກໍໄດ້ມີການຜັດປ່ຽນກັນຂຶ້ນບັນລະຍາຍເອກະສານ, ເຊິ່ງເອກະສານທີ່ວ່ານຳມາປາຖະກະຖາໂຄສະນາໃນຄັ້ງນີ້ ປະກອບມີວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ, ວັນຍຶດອຳນາດທົ່ວປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 81 ປີ ແລະ ວັນຄົບຮອບ 51 ປີ ວັນລັດຖະທຳມະນູນແຫ່ງຊາດ ຄົບຮອບ 35 ປີ, ຄຳແນະນຳເລກທີ 303/ຄຈສພ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ຜ່ານມະຕິເລກທີ 62/ຄບສພ ລົງວັນທີ 9 ກໍລະກົດ 2026 ວ່າດ້ວຍການເພີ່ມທະວີການນຳພາຂອງພັກ ຕໍ່ວຽກງານກໍ່ສ້າງຮາກຖານການເມືອງ, ຕິດພັນກັບວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະໃໝ່. ທັງນີ້ກໍເພື່ອເປັນການທົບທວນຫວນຄືນໃຫ້ແກ່ພະນັກງານລັດຖະກອນ ແລະ ປະຊາຊົນໄດ້ຮັບຮູ້ ແລະ ເຂົ້າໃຈຕໍ່ກັບມູນເຊື້ອຮັກຊາດ, ຄຸນສົມບັດສິນທຳປະຕິວັດ ແລະ ຄວາມຈົງຮັກພັກດີຕໍ່ລະບອບໃໝ່, ໃຫ້ມີຄວາມເຊີດຊູນ້ຳໃຈຕໍ່ສູ້ ແລະ ຈົດຈຳຄວາມເສຍສະຫຼະ, ຄວາມອົງອາດກ້າຫານຂອງບັນພະບຸລຸດ, ນັກຮົບ ແລະ ປະຊາຊົນ, ພ້ອມທັງເປັນການເພີ່ມທະວີຄວາມອຸ່ນອ່ຽງທຸ່ນທ່ຽງ, ຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ແນວທາງການປ່ຽນແປງໃໝ່, ເຕົ້າໂຮມຮັດແໜ້ນຄວາມສາມັກຄີ ແລະ ສ້າງຄວາມຜູກພັນອັນແໜ້ນແຟ້ນລະຫວ່າງພັກ, ລັດ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າໃຫ້ເລິກເຊິ່ງຂຶ້ນ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ມີການມອບກະຕ່າຂອງຂວັນໃຫ້ເຊິ່ງກັນແລະກັນ ແລະ ມອບລົດຈັກຈຳນວນຫົກຄັນໃຫ້ແກ່ຫົກຕາແສງຕື່ມອີກ, ໂດຍເປັນກຽດຂຶ້ນມອບຂອງທ່ານ ວັນໄຊ ອິນປັນຍາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເມືອງຄຳດັ່ງກ່າວນັ້ນເອງ.